ສະບາຍດີທຸກຄົນ, ມື້ນີ້ເຮົາຈະໄປທ່ຽວປາກເຊກັນ. ແຕ່ໃນຕອນນີ້ເຮົາຍັງຢູ່ທີ່ຄິວລົດເຊໂນເນາະ, ລົດເຊໂນເນາະ ຖືອຸປະກອນຫຼາຍຢ່າງ ມີຂາຕັ້ງກ້ອງ ຕັ້ງກ້ອງຂອງເຮົາເບິ່ງເນາະ ຄິວລົດເຊໂນເນາະ. ແມ່ນນີ້ມີຄິວຮ້ານຂາຍປີກໄກ່. ເນາະ ຕອນນີ້ເຮົາກຳລັງຈະເດີນທາງໄປຊື້ປີ້ລົດເນາະ. ໂອເຄ ໂອເຄ ຖືວ່າເຮົາໄດ້ຂຶ້ນລົດຮຽບຮ້ອຍແລ້ວ ກະຕອນນີ້ຂ້າພະເຈົ້າຂໍນອນພັກຜ່ອນກ່ອນເນາະ ຖືວ່າທາງຖືວ່າຫຼາຍກິໂລເຕີບເນາະ ຖືວ່າພັກຜ່ອນແປັບໜຶ່ງແລ້ວກະເຮົາຈຶ່ງມາພົບກັນເນາະ. ໂອເຄ ຂ້າພະເຈົ້າຂໍພັກຜ່ອນກ່ອນ. ໄກ່ແດ່ບໍ່ ເຂົ້າປາບໍ່ ໄກ່ແດ່ບໍ່ ໄມ້ 5,000 ນະບໍ່ ໄຂ່ນົກ ໄຂ່ລູກ ໄຂ່ນົກ ປາມ່ວງ ມ່ວງ ໝາກມ່ວງ ນ້ຳດິງ ໄຂ່ນົກ ຈະຂາຍເອົາທຸກຄົນບໍ່ ໝາກມ່ວງ ໝາກມ່ວງ ເອົາໄກ່ໂຕ ໄກ່ໂຕ ເອົາໝາກມ່ວງບໍ່ ເອົາໝາກມ່ວງໃຫ້ ໝາກມ່ວງໃຫ້ ໝາກມ່ວງບໍ່ ເອົາໝາກມ່ວງ ໝາກມ່ວງ ເອີ ບໍ່ຢາກ. ສະບາຍດີທຸກຄົນ ຫຼັງຈາກມາຮອດປາກເຊຄ່ຳເນາະ ຖືວ່າໄດ້ພັກຢູ່ທີ່ປາກເຊກ່ອນເນາະ ເປັນເວລາໜຶ່ງຄືນ. ອັນນີ້ເປັນຕອນເຊົ້າແລ້ວ ຖືວ່າເຮົາກຳລັງຈະຕຽມໂຕໄປວັດພູຈຳປາສັກເນາະ ພັກຫິວກ່ອນເປັນ ໂອເຄທຸກຄົນ ຕອນນີ້ເຮົາກະໄດ້ເວລາເດີນທາງເນາະ. ຕອນນີ້ເຮົາກຳລັງຈະໄປກິນເຂົ້າຢູ່ໃສ ຢູ່ແຟນຊິດມໍ ກິນເຂົ້າຢູ່ແຟນຊິດມໍ ແລ້ວກະເຮົາກະ ຫຼັງຈາກນັ້ນເຮົາກະລົງໄປວັດພູເລີຍເນາະ ເປັນໄລຍະທາງກວ່າ 40 ປາຍກວ່າກິໂລ ຖືວ່າເຮົາກະໄດ້ ແຕ່ນັ້ນເຊົ່າເອົາລົດຈັກເນາະ ລົດຈັກເນາະ ທີ່ຮ້ານປາກເຊເນາະ ເຮົາກະເຊົ່າເອົາ ແລ້ວກະຂີ່ໄປເລີຍເນາະ. ໂອເຄ ໄປ ດຽວພໍ້ກັນຢູ່ທີ່ວັດພູເນາະ. ຕອນນີ້ເຮົາໄປ ຂໍອະນຸຍາດໄປກິນເຂົ້າກ່ອນ ບາຍບາຍ. ອອກມາພີ້ ອອກມາພີ້ ລ້ຽວຊ້າຍ ລ້ຽວຊ້າຍ ອອກ ລ້ຽວຊ້າຍ ຂະໜົມນີ້ ມັນຢືນເບິດປະ. ຕອນນີ້ເຮົາກໍໄດ້ວຽນທຽນກັນເນາະ ຢູ່ທີ່ວັດພູຈຳປາສັກເນາະ ຖືວ່າຄົນຫຼາຍສົມຄວນເນາະ. ວາງໄວ້ນີ້ກໍໄດ້ບໍ່ແມ່? ວາງໄວ້ນີ້ ນີ້ ວາງເປັນເທບແລ້ວ ຖືວ່າແລ້ວ ແມ່ນຊິແຫ່ຕໍ່ແລ້ວ. ໂອ້ຍ ຝຣັ່ງເອີຍ. ແລະຕອນນີ້ເນາະ ເຮົາກໍໄດ້ຮັບພອນເນາະ ຮັບພອນຈາກພະສົງເພິ່ນເນາະ. ຕອນນີ້ເຮົາກໍໄດ້ມີການວ່ານັ່ງເນາະ.